ບາຍດີລູກຄ້າເນາະ ກຳລັງຣີວິວໂຕທົກເອເນາະ. ງາມແບບນີ້ ກ້ອງເປັນກ້ອງດິສຄັຟເວີຣີເນາະ ກ້ອງເບສເອວມີເນາະ ແລ້ວກໍຖັງຄາບອນເນາະ ຖັງຄາບອນນີ້ແມ່ນໂຕຂະໜາດເທົ່າໃດ 0.5 ແບບນີ້. ໂຕນີ້ມັນຈະມີແຕ່ເບື້ອງດຽວເນາະ ໂຕນີ້ມີແຕ່ເບື້ອງ ມັນຈະມີແຕ່ເບື້ອງດຽວແບບນີ້ເນາະ ລ່າງໄປແບບນີ້ເນາະ ເວລາປ່ອຍດຶງອັນນີ້ເນາະ ເວລາປ່ອຍຈັບອັນນີ້ດຶງຂຶ້ນເນາະ ຄ່ອຍປ່ອຍ ມັນຈະມີແຕ່ເບື້ອງດຽວປ່ອຍ. ກໍໂຕນີ້ແມ່ນໂຕປັດລົມເນາະ ປັດລົມເບົາແຮງ. ໂຕນີ້ຄວາມແຮງຈະຄ້າຍໆກັບຕິໂກນ ຄ້າຍໆກັບ 11 ລ້ານເລີຍ. ກໍລິດຂອງນີ້ກໍຖັງຄາບອນ ຖ້າມັນກ້ອງລິດອີກ ມັນ 12 ລ້ານ. ກໍໝໍ້ເປັນແບບນີ້ເນາະ ໝໍ້ເປັນໂຕສີນີ້ເນາະ. ກໍໄດ້ແຜ່ນກ້ອງສູບໂຕໃຫຍ່ເນາະ ເປັນຕົວກາງ ແລ້ວກໍລົງແບບນັ້ນເລີຍເນາະ ລົງກໍໄດ້ປະມານ 300 ປາຍນີ້ແຫຼະ ລົງເບີ 2 ເນາະ. ປະມານ ຕົວນີ້ປະມານ 300 380 ຮ້ອຍ. ກໍຊອມອັນກ້ອງສູບ ກໍທຳຍັງແຖມມັນເນາະ. ດຽວນີ້ອັນເຄື່ອງຂາດໂດນ ຂາດໄດ້ສອງສາມອາທິດແລ້ວ ບໍ່ໄດ້ມາຣີວິວ. ດຽວນີ້ວ່າເຂົ້າມາມີຈຳນວນຈຳກັດເນາະ ໃຜທີ່ຕ້ອງການກໍຕິດຕໍ່ຫາ ເພາະເຄື່ອງມີຈຳນວນຈຳກັດຢູ່ນີ້. ເກັບສຽງເປັນຕົວສີເຫຼືອງເນາະ ມີຈຳເບົາເນາະ ເກັບສຽງເນາະ. ແລ້ວກໍລາວເປັນລາວເຫຼັກເນາະ ລາວທີເຄຮົງໂກ ຍາວ 50 ເຊັນ ແລ້ວກໍ 12 ແກ້ວ. ກໍນີ້ຈະເປັນໂຕລັອກປຸ່ມມັນເນາະ ລັອກປຸ່ມເວລາທີ່ເຮົາກາຍແລ້ວກໍບໍ່ໄດ້ຍິງ ລັອກນີ້ໄວ້ເນາະ. ອັນນີ້ມັນຈະມີແຕ່ເບື້ອງດຽວ ມີແຕ່ລັອກອັນນີ້ເນາະ ເວລາປ່ອຍກໍມີແຕ່ເມື່ອກີ້ເນາະ ປ່ອຍເມື່ອກີ້. ໄທມັນເປັນແບບນີ້ ໄທເປັນໂຕມືດຽວນີ້ເນາະ. ແບບນີ້ປະມານ 2 ໂລປາຍ 3 ໂລເນາະ ກໍໜັກ ໜັກທຳມະດາ ສ່ຳກັບອັນຕາຕິໂກນີ້ແຫຼະ. ເຄື່ອງມີຈຳນວນຈຳກັດເນາະ ໃຜທີ່ສົນໃຈກໍຕິດຕໍ່ໄດ້ເດີ. ອັນນີ້ຈັດສົ່ງໃຫ້ລູກຄ້າເນາະ. ສ່ວນລຸ້ນອື່ນແມ່ນ ດຽວນີ້ເຄື່ອງຂາດແລ້ວ ບໍ່ມີເທື່ອ ລຸ້ນອື່ນແມ່ນບໍ່ມີ ມີແຕ່ໂຕທົກເອເນາະ ທົກເອ ແລ້ວກໍ M3 ສອງລຸ້ນ ສາມລຸ້ນ ສອງລຸ້ນນີ້ແຫຼະ. ແລ້ວກໍ M4 ນີ້ປະມານອີກສອງສາມອາທິດມາຮອດເນາະ. ລູກຄ້າທ່ານໃດທີ່ຖ້າ M4 ນີ້ ມີແຕ່ອັນເບິ່ງຢູທູບເນາະ ມີແຕ່ຖ້າເຮົາຍາມໃດທີ່ຣີວິວກໍບໍ່ມີ ຖ້າບໍ່ໄດ້ຣີວິວກໍບໍ່ມີເນາະ. ເພາະມີແຕ່ລຸ້ນນີ້ເນາະ ແບບນີ້ເນາະ ທົກເອ ຕົວນີ້ກໍດີເນາະ ຕົວນີ້ນະ ຄວາມແຮງນີ້ໂຄດຄັກນີ້. ດຽວຈະມີຣີວິວ ລູກຄ້າທ່ານໃດທີ່ສົນໃຈຕິດຕໍ່ໄດ້ເນາະ. ຄລິບຄ່າວໆນີ້ມັນໂຕລ່າສຸດ 2025 ເລີຍ ທັກທາຍກັນໄດ້ກັນເນາະ ທຳໄດ້ເລີຍ. ຕົວນີ້ໄທມັນຈະແໜ້ນເນາະ. ມັນຈະບໍ່ນິ່ງ ມັນຈະບໍ່ນິ່ງ ເວລາເຮົາຍິງມັນຈະດີຍິງກວ່າ. ຖ້າມັນຖາລົງນີ້ມັນ 10 ລ້ານປາຍເມັດເນາະ ໃຜທີ່ສົນໃຈຕອນນັ້ນ ຖາອາລູກໍມີ ຖາຄາບອນກໍມີ. ບອກແຕ່ວ່າກ້ອງ DSL ມີເນາະ ມີແຕ່ກ້ອງ Discovery ເນາະ. ຈະແຖມໂຕກ້ອງໂຊກອັນກາງເນາະ ກ້ອງໂຊກກາງເນາະ ກາງນີ້ກາສ້າງ ອັນນີ້ມັນຂານີ້ຂາ ແຕ່ນີ້ມັນກາເຮັດເສື້ອ ແຕ່ນີ້ອັນນີ້ນະ. ຖ້າອັນໃດທີ່ສົນໃຈລຸ້ນໃດກໍເລືອກທ່ານວ່າຣີວິວຢູ່ຢູທູບນະ ຖ້າບໍ່ໄດ້ຣີວິວກໍບໍ່ມີ. ຖ້າຣີວິວລຸ້ນໃດກໍມີແຕ່ລຸ້ນນັ້ນແຫຼະ ເພາະດຽວນີ້ເຄື່ອງບໍ່ຄ່ອຍມາຫຼາຍ ເປັນປານນັ້ນແຫຼະ.